ມີຜູ້ບ່າວມາຫາທຸກຄືນບໍ່? ບໍ່. ບໍ່ມີ? ແທ້? ແທ້. 12 ປີ. 12 ປີ. 12 ປີ 12 ປີແທ້ໆນີ້. ຈັກປີລະນ້ອງ? 11 ປີ. 11 ປີ. ໜຶ່ງຫຼັງເນາະ ສອງຫຼັງ ແລ້ວກໍຕໍ່ໄປສາມຫຼັງ. ແຕ່ກີ້ແຕ່ກ່ອນມີແບບນີ້ມາຕະຫຼອດເນາະ ອັນເຮືອນນ້ອຍນີ້ນະ. ອໍ ນອນນີ້ທຸກຄືນເນາະ ຕອນຄືນແລ້ວກໍມານອນນີ້. ຍັງໃໝ່ໆຢູ່ເນາະ. ກໍຈະເປັນບ່ອນນອນເນາະ ປົກກະຕິເລີຍ. ອໍ ໂທ້ ພໍ່ແມ່ພີ່ນ້ອງ ຢູ່ທາງດ້ານຫຼັງຂອງເຮົາ ອົກປົກອົກເປັກ ພໍ່ແມ່ພີ່ນ້ອງ. ກ່ອນອື່ນກໍ ເອົາ ສະບາຍດີເດີ ພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ຕອນນີ້ທີມງານເຮົາໄດ້ມາຢູ່ທີ່ບ້ານນ້ຳນ້ອຍ ບໍ່ແມ່ນ ບ້ານນ້ຳນ້ອຍປາມັນເນາະ. ປ້າ ຟັງຊື່ບ້ານ ປານີ້ຄືຊິແຊບພໍສົມຄວນເນາະ. ດຳບ່າວລາວນັ່ງໂຄກໂຍງຢູ່ພຸ້ນ. ສະບາຍດີເພິ່ນເດ້ ດຳບ່າວລາວ. ສະບາຍດີພີ່ນ້ອງ. ກະຄົນຖືກ້ອງດຽວນີ້ກໍຄືເປັນເດັກນ້ອຍຢູ່ບ້ານນີ້. ໂດຍ ເຮົາຫາເພິ່ນມາຈັບໃຫ້ ຄູດອຍເນາະ ພໍ່ແມ່ພີ່ນ້ອງເນາະ. ກະຕອນນີ້ເນາະ ຢູ່ທາງດ້ານຫຼັງຂອງເຮົາ ພໍ່ແມ່ພີ່ນ້ອງກໍມາເຫັນກໍ ອູ້ ທຸ ສົມຄວນເນາະ. ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າລາຫູເນາະ ຄູດອຍເນາະ. ໂດຍ. ຊົນເຜົ່າລາຫູ ກະຈະມີນີ້ແຫຼະ ບ້ານສາວໂສດເນາະ ຕາມທີ່ເຮົາເຫັນຢູ່ຫຼາຍບ່ອນຫັ້ນ ກະເລີຍວ່າຢາກຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ພ້ອມກັບໄປໂອ້ໄປລົມເນາະ ນຳເຈົ້າຂອງເຮືອນເພິ່ນເນາະ ວ່າເປັນຈັ່ງໃດ ຈຶ່ງວ່າມາຢູ່ແບບນີ້ຫັ້ນນະເນາະ. ກະດຽວບ່າວລີຈະເອົາຂໍ້ມູນຄ່າວໆໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ໂອເຄ. ໂອເຄເນາະ ຕອນນີ້ເຮົາກະຢູ່ກັບລາວສາວໂສດເປັນທີ່ລຽບຮ້ອຍເນາະ. ມີໜຶ່ງ ສອງ ສາມ ສີ່ ຫ້າຄົນພີ່ນ້ອງ ຫ້າສາວໂສດ. ແຕ່ວ່າຍັງບໍ່ຄົບເນາະ. ແມ່ນ. ກໍຄືຈຳນວນໜຶ່ງກໍຄືບໍ່ຢູ່ ເພິ່ນໄປເຮັດວຽກເຮັດງານ ເພາະວ່າເຮົາມາເປັນຕອນເວັນ ເພາະວ່າ ໂດຍ ຕອນນີ້ແມ່ນຕອນຄ່ຳເພິ່ນຈຶ່ງຈະມານອນຫັ້ນນະ. ໂດຍ ໂດຍ. ເອົາ ເຂົ້າໄປອູ້ໄປລົມນຳເພິ່ນເນາະ. ໂດຍ. ໂດຍ. ສະບາຍດີ. ສະບາຍດີເພິ່ນເດ້. ໂດຍ ສະບາຍດີເດີ. ສະບາຍດີເດີ. ເອົາ ໂທ້ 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 ໂທ້. ເອົາ ກ່ອນອື່ນໝົດ ຂໍໃຫ້ເພິ່ນແນະນຳຊື່ກ່ອນເນາະ. ນັ້ນແຫຼະ. ດຽວອ້າຍຂໍຖາມແດ່ນະ ອັນຜູ້ທຳອິດນ້ອງຊື່ຫຍັງເກາະ? ນາງມີ. ນາງມີ. ອາຍຸເທົ່າໃດ? 17. 17 ປີ. 17 ປີ. 17 ປີ. ຜູ້ຕໍ່ມາ ຊື່ວ່າແນວໃດ? ນາວ. ຮະ? ນາວ. ນາວ. ອ້າຍເວົ້າຖືກບໍ່? ຖືກ. ອາຍຸຈັກປີລະ? 16. 16 ປີ. ດຽວມາຜູ້ຕໍ່ໄປ ນ້ອງຊື່ຫຍັງ? ນາໂດ. ນາໂດ. ອາຍຸຈັກປີນ້ອງ? 12 ປີ. 12 ປີ. 12 ປີ 12 ປີແທ້ໆນີ້. ບໍ່ເຂົ້າໂຮງຮຽນແລ້ວ ນ້ອງບໍ່ເຂົ້າໂຮງຮຽນແລ້ວ? ເຂົ້າ. ເຂົ້າ. ເຂົ້າແຕ່ ປ.5. ເຂົ້າແຕ່ ປ.5 ແລ້ວກໍອອກ. ດຽວນີ້ອອກແລ້ວ? ຍັງບໍ່. ຍັງບໍ່ອອກເທື່ອ. ສະແດງວ່າດຽວນີ້ຢູ່ໂຮງຮຽນ ປ.5 ແມ່ນບໍ່? ຍັງຮຽນຢູ່ຫ້ອງ ປ.5 ແມ່ນບໍ່? ອໍ. ຜູ້ຕໍ່ມາຊື່ຫຍັງ? ຮະ? ນາງຊີ. ນາງຊີ. ຈັກປີລະນ້ອງ? 11 ປີ. 11 ປີ. ຍັງເຂົ້າໂຮງຮຽນຢູ່ຕິ? ປ.3. ກໍ ປ.3. ຕໍ່ໄປ ຊື່ຫຍັງນ້ອງ? ນາໂດ. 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 ຈັກປີລະ? 13. 13. 13. 13 ປີ. 13 ປີ 11 ປີ 11 12 14 17 ແມ່ນບໍ່? ໂດຍ. ອັນເຫັນຢູ່ທາງຫຼັງນີ້ແມ່ນເຮືອນຂອງຈຸນ້ອງອະ? ແມ່ນນະ ອັນທາງຫຼັງແມ່ນເຮືອນຈຸນ້ອງ. ອັນເຫັນຢູ່ນີ້ນີ້ ແມ່ນເນາະ. ອໍ ມີຫຼາຍຫຼັງຂະໜາດເນາະ. ໂອ້ ມີຫຼາຍຫຼັງນະ. ຫຼາຍຂະໜາດເນາະ. ອັນນີ້ບໍ່ຢູ່ຄົບເນາະ. ໂດຍ ເຂົາເອີ້ນວ່າເປັນເຮືອນຫຍັງນີ້? ອັນເຮືອນຕູບນ້ອຍໆນີ້ ເຂົາເອີ້ນວ່າເປັນເຮືອນຫຍັງນີ້? ຮະ? ເຮືອນຫຍັງນະ? ເອີ້ນວ່າເປັນເຮືອນຫຍັງ? ເຮືອນຫຍັງ? ອັນນີ້ກໍແມ່ນ ອັນນີ້ກໍ ໂອ້ ມາອີກຄົນໜຶ່ງ ມາອີກຄົນໜຶ່ງ ພໍ່ແມ່ພີ່ນ້ອງເນາະນີ້. ໂທ້ ບໍ່ມີບ່ອນນັ່ງແລ້ວ ອີບກັນກໍໄດ້ ອີບກັນກໍໄດ້ ມາ. ເຈົ້າຂອງເຮືອນມາອີກຄົນໜຶ່ງ ເຈົ້າຂອງເຮືອນມາ ນັ່ງຫັ້ນເລີຍ ນັ່ງຫັ້ນເລີຍ. ກໍຄືເບິ່ງແບບເປັນລຸ້ນລາວ ແບບອ້າຍ ແບບເປັນເອື້ອຍ ເອື້ອຍໜ້ອຍໜຶ່ງຫັ້ນນະເນາະ ໂດຍ 2-3 ປີແຫຼະ ແຕ່ວ່າແບບມາຢູ່ເປັນໝູ່ເປັນຄູ່ກັນແບບນີ້ຫັ້ນນະເນາະ. ໂດຍ ໂດຍ ໂດຍ. ສະບາຍດີເພິ່ນເດ້ ສະບາຍດີ. ຊ່າງບໍ່ ກິນນີ້ເດ້ ສະບາຍດີແບບນີ້ຊ່າງບໍ່? ນ້ອງຊື່ຫຍັງເດ້? ນ້ອງຊື່ຫຍັງເດ້? ນາຜຶ. ນາຜຶ ອາຍຸຈັກປີເດ້? ອາຍຸເທົ່າໃດ? ຈັກປີ? 13 ປີ 13 ປີ. ໂອ້ ອາຍຸໄລ່ໆກັນໝົດເນາະ. ໂດຍ 11 12 13 13 ແລ້ວກໍ 16 17. ຢູ່ນີ້ຍັງເຂົ້າໂຮງຮຽນໝົດບໍ່? ນ້ອງຍັງເຂົ້າໂຮງຮຽນບໍ່? ບໍ່ເຂົ້າແລ້ວ. ມີສາມຄົນ ອໍ ເຂົ້າໂຮງຮຽນ ສາມຄົນຍັງເຂົ້າໂຮງຮຽນເນາະ ສ່ວນວ່າສາມຄົນບໍ່ເຂົ້າແລ້ວເນາະ. ເອີ ເຮົາຍັງບໍ່ທັນຮູ້ເທື່ອວ່າ ອັນຢູ່ທາງຫຼັງນີ້ແມ່ນເຮືອນແມ່ນຫຍັງ ເນາະ. ໂດຍ ແມ່ນເຮືອນແມ່ນຫຍັງ? ແມ່ນເຮືອນແມ່ນຫຍັງ? ຖາມນ້ອງມີກໍໄດ້ ແມ່ນບໍ່? ດຽວຂໍອະນຸຍາດຕື່ມໜຶ່ງ ນ້ອງຊື່ຫຍັງກໍ ອ້າຍລືມແລ້ວ. ນາມີ. ນາມີ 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 ອ້າຍຂໍຖາມໄດ້ ອັນທາງຫຼັງນີ້ແມ່ນເຮືອນຫຍັງເກາະ? ຮະ? ບໍ່ຮູ້ນະ ພາສາລາວແປວ່າຫຍັງກໍບໍ່. ໂອ້ ເພິ່ນເວົ້າພາສາລາວບໍ່ໄດ້ ພາສາລາວບໍ່ເປັນ. ແລ້ວເຮົາຕັ້ງຂຶ້ນມານີ້ ເອົາໄວ້ເຮັດຫຍັງເດ້? ເອົາໄວ້ນອນ ເອົາໄວ້ມານອນ ແມ່ນນະ? ແມ່ນບໍ່ ຫຼືວ່າບໍ່ແມ່ນ? ເຮັດແນວໃດບັດນີ້? ນີ້ ອັນຫຍັງວະ ນາດໍນີ້ນະ ແມ່ນນະ ນ້ອງຊື່ນາດໍແມ່ນນະ? ນາວໍ ໂອ້ ນາວໍ ນາວໍນີ້ເວົ້າພາສາລາວຈະແຈ້ງ. ອໍ ຖາມເບິ່ງຜູ້ໃດຊັ້ນ ນະ ນ້ອງກໍບໍ່ຮູ້ພາສາລາວວ່າຈັ່ງໃດ ອັນເຮືອນທາງຫຼັງນີ້ ບໍ່ຮູ້. ອັນນີ້ຕັ້ງດົນແລ້ວ ດົນແລ້ວ ເບິ່ງຄືແຕ່ວ່າຍັງຕັ້ງໃໝ່ໆຢູ່ ໄດ້ຈັກເດືອນແລ້ວ? ໄດ້ 1 ເດືອນ ໄດ້ເດືອນໜຶ່ງ ສະແດງຫາມາຕັ້ງໃໝ່ເນາະ. ເຮັດເອງອະ ເຮັດເອງ ພໍ່ແມ່ບໍ່ຊ່ວຍຫວາ? ບໍ່ຊ່ວຍ. ນ້ອງກໍຕັ້ງເອງນະ ນ້ອງກໍຕັ້ງເອງ. ນ້ອງໄປຕັດໄມ້ ຕັດອັນໄມ້ເຫ້ຍຫັ້ນມາສັບ ມາເຮັດໄມ້ຟາກເອງເລີຍ. ໂອ້ ເກັ່ງເດ້ 12 ປີ ສາມາດໄປຕັດໄມ້ຕັດຕອກ ແລ້ວກໍນີ້ ທີ່ສຳຄັນຄືໂຕນີ້ ຕັດອັນຍອດຫວາຍໂຕນີ້ມາມຸງໂຕນີ້ ພໍ່ແມ່ພີ່ນ້ອງເນາະນີ້. ປ້າ ເກັ່ງເນາະ ເກັ່ງ ເກັ່ງ 11 12 ປີ. ໄກບໍ່? ໄປຕັດໄມ້ມາແປງຕົວນີ້ໄກບໍ່? ໄກ ໄກ ແບກມາເລີຍ. ແລ້ວນ້ອງກໍມານອນຢູ່ນີ້ທຸກຄືນ? ຈັກໂມງເດ້ຈຶ່ງມານອນຢູ່ນີ້? ປະມານຈັກໂມງ? 9 ໂມງ. ໂອ້ ສະແດງວ່າ 8 ໂມງນີ້ຍັງລົມກັນເນາະ ຢູ່ຕາມກາງບ້ານນີ້ເນາະ. 9 ໂມງແລ້ວຢາກນອນແລ້ວກໍມານອນ. ເຮົາເປັນຫຍັງເຮົາຄືວ່າມາພາກັນມານອນຢູ່ນີ້? ເປັນຫຍັງຄືວ່າບໍ່ພໍພາກັນນອນນຳພໍ່ນຳແມ່ຢູ່ເຮືອນ? ອໍ ຖາມຄືວ່າມິດ. ໂອ້ຍ ຄູດອຍເປັນຄົນລົມ ນະ. ຄືເປັນຫຍັງຄືວ່າພາກັນມານອນຢູ່ນີ້ ຄືບໍ່ນອນນຳພໍ່ນຳແມ່ຢູ່ເຮືອນ? ນະ ນະດໍ ເປັນຫຍັງຄືພາກັນມານອນຢູ່ນີ້? ແບບຜູ້ອ້າຍມາແຕ່ບ່ອນອື່ນເດ້ ບໍ່ຮູ້ ກໍຢາກຮູ້ໄດ໋ ເຫັນເຮືອນເປັນຫຼັງເປັນຫຼັງຫຼາຍໆ ອັນເຈົ້ານີ້ກໍສົງໄສ ຢາກຮູ້ໄດ໋. ເພິ່ນບໍ່ເຂົ້າໃຈພາສາລາວປານໃດເນາະ. ນີ້ ອ້າຍຖາມແບບນີ້ຊະບັດນີ້ ຕາມທີ່ວ່າອ້າຍເຄີຍໄດ້ຍິນວ່າ ເພິ່ນວ່າເຮືອນຫຼັງນ້ອຍໆແບບນີ້ເປັນເຮືອນຂອງຜູ້ສາວແມ່ນບໍ່? ແມ່ນ. ອັນ ໂອ້ ຖ້າຫາກວ່າ ເປັນເຮືອນຂອງຜູ້ສາວເນາະ. ໂດຍ ຖ້າຫາກວ່າມີຜົວແລ້ວກໍບໍ່ໄດ້ຢູ່ເນາະ ເຮືອນແບບນີ້ເນາະ. ອໍ ມາຢູ່ໄດ້ກໍຄືເປັນຜູ້ສາວເນາະ. ໂດຍ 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 ສະແດງວ່າຜູ້ສາວໝົດບ້ານຕ້ອງມາຕັ້ງແບບນີ້ບໍ່ ຫຼືວ່າໃຜຢາກຕັ້ງກໍຕັ້ງ ບໍ່ຢາກຕັ້ງແລ້ວກໍແລ້ວ? ໃຜຢາກຕັ້ງກໍຢາກຕັ້ງ. ໃຜຢາກຕັ້ງກໍຕັ້ງ ໃຜບໍ່ຢາກຕັ້ງກໍແລ້ວ ຂຶ້ນກັບຄວາມສະໝັກໃຈເນາະ. ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ແດດກໍຮ້ອນເນາະ. ແດດກໍຮ້ອນ ຫຼືວ່າໃຫ້ນ້ອງໆເພິ່ນຢືນບໍ່? ຢືນຫຼັບອັນບ່ອນນັ້ນ ຫຼືວ່າອີນາງ ຫຼືວ່າໄປຢືນບ່ອນຫັ້ນ? ນັ່ງ ນີ້ມາຢືນຢູ່ຮົ່ມພີ້ກໍໄດ້ ໄປຢືນຢູ່ຮົ່ມນີ້ ບ່ອນຫັ້ນມັນຮົ່ມນີ້. ຕຽມສະຖານທີ່ ມັນຮ້ອນ ແດດຮ້ອນ ມັນຮ້ອນ. ເອີ ນີ້ແຫຼະ ມາແມ່ ມາ ຢູ່ພີ້ນີ້ ມາ ມາຢືນຢູ່ພີ້ ມາຢືນຢູ່ພີ້. ເອີ ຍ້າຍສະຖານທີ່ ຍ້າຍສະຖານທີ່ ຢືນທາງໜ້າເນາະລູກ. ເອີ ມາແມ່ ໄປນຳເຂົາເຈົ້າແມ່ ມາແມ່. ໂອ້ ເອີ ໂອ້ໂຫ ຄົບທີມຕອນນີ້ເນາະ. ບ້າ ຍົກຕັ້ງຫັ້ນບໍ່ໄດ້ເນາະ ຍົກຕັ້ງໄດ້ນີ້ ຍົກມາປະຢູ່ນີ້ນະ. ສອງ ສີ່ ຫົກ ເຈັດ ເພີ່ມອີກຄົນໜຶ່ງຕອນນີ້ເນາະ. ເຈັດຄົນ ພໍ່ແມ່ພີ່ນ້ອງເອີຍ. ໂອ້ ມາຊິຄົບແລ້ວ ຍັງຕື່ມ ເຮືອນມີຢູ່ໜຶ່ງ ສອງ ທັງໝົດມີຈັກຄົນກໍທັງໝົດນະ? ອັນນ້ອງສາມຄົນອອກມານັ່ງ ອອກມາຢືນທາງໜ້ານີ້ໄດ້ບໍ່? ເພາະວ່າຢູ່ພຸ້ນມັນຫຼັກເສົານີ້ນີ້. ມາ ເອີ ມາຢູ່ທາງໜ້ານີ້ແຫຼະ. ເອີ ນັ່ງລົງກໍໄດ້ ນັ່ງລົງກໍໄດ້. ເອີ ໂອເຄ ຄົບ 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 ຄົບ. ເຂົາເຈົ້າບໍ່ລົມນຳເຮົານີ້ ເນາະ. ອັນຕາມທີ່ອ້າຍເບິ່ງນີ້ຄືແມ່ນອັນຫຍັງວະ ນາດໍກັບອັນເນຍ ນາມີ ນາມີເນາະ ນາມີກັບນາວໍ ທີ່ວ່າພໍທີ່ວ່າຈະປາກຈະລົມພາສາລາວນຳເຮົາໄດ້. ແມ່ນ. ໂດຍ ນັ່ງອັນ ນັ່ງກໍໄດ້ ສອງຄົນຢູ່ນີ້ ນັ່ງກໍໄດ້ ເມື່ອຍຕິຢືນກ່ອນ ອັນນີ້ນັ່ງກໍໄດ້. ເອີ ງາມສຸດແບບນີ້. ໂທ້ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງພີ້ເດີ ເບິ່ງພີ້ເດີ ໜຶ່ງ ສອງ ອ່ະ ເຮົາກໍລົມເພິ່ນກໍ ເພິ່ນກໍຕອບເຮົາບໍ່ໄດ້ເນາະ ແຕ່ວ່າຮູ້ແຕ່ວ່າອັນນີ້ນີ້ເປັນເຮືອນທີ່ເພິ່ນມານອນແຫຼະ ຖ້າວ່າ ໂດຍ ຜູ້ໃດທີ່ເປັນສາວໂສດເນາະ. ໂດຍ ຢາກມາຕັ້ງເຮືອນຢູ່ແບບນີ້ເປັນສ່ວນຕົວ ກໍສາມາດເຮັດໄດ້ເນາະ ມາຕັ້ງໄດ້. ໂດຍ ແຕ່ຖ້າວ່າຜູ້ໃດບໍ່ມາເຮັດ ບໍ່ມາຕັ້ງແບບນີ້ກໍບໍ່ເປັນຫຍັງ. ໂດຍ ແຕ່ວ່າມັນກໍເປັນປະເພນີຂອງເພິ່ນ ເພິ່ນຢາກມາຢູ່ກໍໄດ້ ບໍ່ຢູ່ກໍໄດ້ຫັ້ນນະ. ແຕ່ວ່າແຕ່ກີ້ແຕ່ກ່ອນກໍໜ້າຈະມີແບບນີ້ມາເນາະ ນາມີເນາະ. ແຕ່ກີ້ແຕ່ກ່ອນມີແບບນີ້ມາຕະຫຼອດເນາະ ອັນເຮືອນນ້ອຍນີ້ນະ. ໂຕນີ້ນີ້ມັນເປັນປະເພນີຂອງຊົນເຜົ່າເຮົາເລີຍ ແມ່ນບໍ່ ນາດໍ? ວ່າອັນໂຕທີ່ວ່າມາຕັ້ງຕູບນ້ອຍໂຕນີ້ນີ້ ມານອນຢູ່ນີ້ ເປັນປະເພນີຂອງບ້ານເຮົາເລີຍ ຂອງຊົນເຜົ່າເຮົາເລີຍ. ເຮັດແນວໃດບັດນີ້? ໄປ ຂໍເບິ່ງເຮືອນເພິ່ນເນາະ. ຂໍເບິ່ງເຮືອນໄດ້ບໍ່? ໄດ້ ແຕ່ບໍ່ແມ່ນ. ເອົາເບິ່ງເຮືອນຜູ້ທຳອິດກ່ອນ. ຢູ່ໃສ? ອັນຫຼັງນີ້ແມ່ນເຮືອນຜູ້ໃດອັນນີ້ນະ? ຫຼັງນີ້ເຮືອນຜູ້ໃດ? ເຈົ້າຂອງເຮືອນຢູ່ບໍ່? ຢູ່ໃນນີ້ແມ່ນມີຜູ້ໃດໄດ້ອັນເປັນເຈົ້າຂອງເຮືອນຫັ້ນນີ້? ເບິ່ງຫຼັງນັ້ນກໍໄດ້. ນາດໍ. ເບິ່ງໝົດທຸກຄົນ ຂໍເບິ່ງໝົດທຸກຫຼັງຂອງເຈົ້າຂອງເຮືອນ. ເຮືອນຂອງນ້ອງຢູ່ໃສ? ຫຼັງໃດເຮືອນຂອງນ້ອງ? ພາໄປເບິ່ງໄດ້ບໍ່? ໄປນຳກັນກໍໄດ້ ໄປນຳກັນ ພາໄປເບິ່ງຫຼັງໜຶ່ງກໍໄດ້. ມານຳກັນກໍໄດ້ ບໍ່ເປັນຫຍັງ. ໄປ ພາໄປເບິ່ງ. ໂອ້ ເຮັດແນວໃດ? ມີ ຄັນໄດ ຕອກເຫຼັກຢ່າງຄັກ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຄູດອຍເຂົ້າໄປເບິ່ງກ່ອນ ມັນເຂົ້າໄປນຳກັນບໍ່ໄດ້. ໂອ້ ດຽວອັນເຮືອນນ້ອງຢູ່ໃສຊັ້ນນະ? ເຮືອນຫຼັງໃຫຍ່ຕິ? ຂໍເບິ່ງໄດ້ບໍ່? ໂອເຄ ໄປເບິ່ງ ໄປເບິ່ງເຮືອນລາ ເຮືອນຜູ້ນີ້ກ່ອນ ແລ້ວຄ່ອຍ FC ເຮົາກໍມາຫຼາຍຄົນເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ເຮືອນຫຼາຍຫຼັງເນາະ ຫາກະຕັ້ງໃໝ່ໆເລີຍ ໄດ້ປະມານເດືອນປາຍເນາະ. ໂອ້ ໂທ້ ອັນນີ້ເປັນເຮືອນຫຼັງໃຫຍ່ພໍສົມຄວນເນາະ. ໂອ້ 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 ນອນນຳກັນຫຼາຍຄົນເນາະ. ຈັກຄົນນອນຢູ່ນີ້? ສີ່ຄົນ. ສີ່ຄົນນະ. ແລ້ວຢູ່ນີ້ຈັກຄົນ? ອັນ ແມ່ນບ່ອນນອນສອງຄົນນ້ອງນະ? ອັນນ້ອງນອນບ່ອນໃດ? ບ່ອນນີ້. ແລ້ວຜູ້ນີ້ເດ້? ນີ້. ໂອ້ ນອນນີ້. ແລ້ວອີກສອງຄົນບໍ່ຢູ່ອະ? ບໍ່ຢູ່. ເພິ່ນໄປໃສ? ຢູ່ກັບເຮືອນກັນ. ຢູ່ເຮືອນພຸ້ນນະ? ໂອ້ ອັນນີ້ແມ່ນຕ່າງຮ່ວມກັນເນາະ. ສີ່ຄົນຕ່າງນຳກັນເນາະ. ແລ້ວພໍ່ແມ່ບໍ່ຊ່ວຍຕິ? ບໍ່ຊ່ວຍ. ໂອ້ ຖືວ່າໃຫຍ່ເດ້ເນາະ. ປ້າ ຄືເກັ່ງແທ້ ຕັ້ງເອງເບິ່ງດູ ບໍ່ແມ່ນທຳມະດາ ເບິ່ງແໜ້ນນີ້. ເບິ່ງ ຂໍເບິ່ງບ່ອນນອນແດ່ໄດ້ບໍ່? ໄດ້. ອະນຸຍາດເດີ. ກະເປັນບ່ອນນອນຄືປົກກະຕິພໍ່ແມ່ເນາະ. ໂອ້ ມືດເດ້ ກ້ອງບ່າວລີມືດເດ້ນີ້. ນີ້ກະເປັນບ່ອນນອນທຳມະດາເນາະ. ມີສີ່ຫ້ອງດ້ວຍກັນບ່ອນນີ້ ນີ້ ອັນນີ້ບ່ອນຕໍ່ໄປ ນີ້ ສີ່ຫ້ອງນອນ ສົມພໍຫຼັງນີ້ໃຫຍ່ໆ ນີ້. ເຮົາມານອນຢູ່ນີ້ນີ້ ເພື່ອຫຍັງເກາະ? ເພື່ອກໍໄດ້. ໂອ້ ຕາມອ້າຍໄດ້ຍິນມານີ້ແບບອັນ ອອກມານອກກໍໄດ້ ຢາກມືດໜ້ອຍໜຶ່ງ. ມາພີ້ ມາພີ້. ເອົາ ຄືໄປພຸ້ນ. ອັນເຮືອນຫຼັງນີ້ນີ້ ເຮົາຕັ້ງແລ້ວກໍຜູ້ຍິງເຮົາຢູ່ນຳກັນເນາະ. ບໍ່ຢູ່ ກະຄືມານອນ. ອໍ ມີແຕ່ມານອນເນາະ. ອໍ ແລ້ວຕາມອ້າຍໄດ້ຍິນນີ້ ມີຜູ້ບ່າວຜູ້ຫຍັງມາລົມ? ກໍໄດ້. ຜູ້ບ່າວມາລົມນີ້. ມີປະຕູອັດບໍ່ນີ້? ບໍ່ມີ. ບໍ່ມີ. ເອົ້າ ແລ້ວຄົນມາເຂົາກໍຊິເຂົ້າໄປເລີຍວ່າຈັ່ງນີ້ບໍ່? ອອກມາແມ່ ອອກມາແມ່. ອອກມາແມ້ ມາຢູ່ນຳກັນເນາະ. ໃຫ້ລາວຢູ່ຜູ້ດຽວ ລາວອາຍແລ້ວ. ສົມມຸດມີຄົນເຂົ້າມາ ຄົນເຂົ້າໄປເລີຍ ຈຸນ້ອງບໍ່ຢ້ານຊັ້ນນະ? ຢ້ານ. ຢ້ານ. ຄືໄປເຮັດປະຕູໃສ່? ສົມມຸດມີຜູ້ຊາຍມາຕອນຄືນນີ້ ມີຜູ້ຊາຍມານີ້ ເຂົາເຈົ້າເຂົ້າໄປແລ້ວ ເຂົາເຈົ້າຢູ່ນອກອະ. ກ່ອນເຂົາເຈົ້າເມຍນະ ນະ ເຂົາເຈົ້າຢູ່ນອກອະ. ບາງຄົນກໍຢູ່ນອກ ບາງຄົນກໍເຂົ້າໄປ. ຖາມກ່ອນ ອ້າຍຖາມກ່ອນ ນ້ອງດຽວນີ້ນ້ອງມີແຟນລະ? ບໍ່ມີ. ບໍ່ມີ. ນ້ອງເດ? ບໍ່ມີ. ບໍ່ມີ. ໂອ້ ສະແດງວ່າ ຈັ່ງໃດກໍມີຜູ້ຊາຍມາຫາເນາະ. ມີ ແຕ່ໂລມຍັງບໍ່ເຂົ້າໃຈກັນເທື່ອ. ບໍ່. ເພິ່ນເວົ້າພາສາລາວບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າອ້າຍວ່ານີ້ເຮັດປະຕູໃສ່ນີ້ດີ ເຮັດປະຕູໃສ່ເນາະ. ແລ້ວກໍເວລາມີຄົນມາຕອນຄືນ ແລ້ວກໍເພິ່ນກໍມາເຄາະປະຕູ ແລ້ວກໍຖ້າເຮົາແບບ ຮູ້ວ່າຜູ້ນີ້ດີອະນະ ເຮົາກໍຄ່ອຍໃຫ້ເພິ່ນໄປຫຼິ້ນນຳກໍໄດ້. ແລ້ວບາງຄົນເຮົາບໍ່ຮູ້ເນາະ ແຕ່ວ່າອັນນີ້ອ້າຍບໍ່ຮູ້ເດີ ອ້າຍບໍ່ຮູ້ວ່າປະເພນີຈຸນ້ອງເປັນແນວໃດຫັ້ນນະ. ເຮັດບ່ອນນອນ ນ້ອງນອນນີ້ໄດ້ຈັກປີລະ? ບໍ່ຮອດປີເທື່ອ. ບໍ່ຮອດປີເທື່ອ. ມີຜູ້ບ່າວມາຫາທຸກຄືນບໍ່? ບໍ່. ບໍ່ມີ. ແທ້? ແທ້. ແລ້ວອັນສາມຄົນນັ້ນໄດ້ມີບໍ່? ຍັງບໍ່ມີນະ. ສາມຄົນກໍບໍ່ມີ? ບໍ່ມີຄືກັນ. ບໍ່ມີຄືກັນ. ຕົວະຕິ? ຕົວະຫຍັງ? ມີກໍບໍ່ເຮັດແບບນີ້ນະ. ສ່ວນຫຼາຍນີ້ແມ່ນຄົນບ້ານເຮົາ ຫຼືວ່າຄົນຢູ່ຕ່າງບ້ານມາຫຼິ້ນ? ມາຫຼິ້ນ. ຄົນຕ່າງບ້ານກໍມາ? ມາ. ມາ. ມາແລ້ວເພິ່ນມາຈັ່ງໃດ? ເພິ່ນມາຢູ່ນອກນີ້ ຫຼືວ່າເຂົ້າໄປໃນ? ຄັນເວລາເຂົາບໍ່ມັກກໍບໍ່ນອນກະ. ໂອ້ ສົມມຸດວ່າຜູ້ຊາຍມາ ມາເບິ່ງທີ່ນີ້ ບໍ່ມັກແລ້ວກັບເລີຍ. ເພິ່ນອາຍ. ເອົ້າ ໜີປະເຮົາໝົດບັດນີ້. ນະ ແມ່ນຈັ່ງໃດ? ເຮົາບໍ່ມັກແລ້ວ ເຂົາກັບເນາະ. ໂອ້ ໂອເຄ ໂອເຄ. ໂອ້ຍ ຖາມຫຼາຍເພິ່ນກໍອາຍ. ໄປພຸ້ນ ໄປນີ້ນະຊັ້ນນະ. ເອົ້າ ເຮືອນຈຸນ້ອງຢູ່ໃສ? ເຂົາເຈົ້າເບິ່ງແລ້ວຕິ? ອ້າຍຍັງບໍ່ໄດ້ເບິ່ງເທື່ອນີ້ ອ້າຍຂໍເບິ່ງແດ່. ໄປ ສອງສາມຄົນກໍໄດ້. ໄປ ຂໍເບິ່ງເຮືອນຈຸນ້ອງສາມຄົນເດ້ ເບິ່ງຫຼັງໜຶ່ງກໍໄດ້. ໄປ ໄປ. ແຕ່ກີ້ເຮົາເບິ່ງແມ່ນເຮືອນລວມ ນອນນຳກັນສີ່ຄົນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ໜ້າຈະມີຫົກຫຼັງ. ອັນໃດເຮືອນນ້ອງ? ເຮືອນຫຼັງໃດ? ອັນນີ້ຂອງໃຜ? ໄປເບິ່ງຂອງນ້ອງກໍໄດ້ ໄປ. ຂອງນ້ອງຢູ່ໃສ? ນີ້. ເອົາ ເບິ່ງຊິພາ ນ້ອງເພິ່ນຊິພາຂຶ້ນເມືອເບິ່ງ ສອງຄົນ. ອຶບ ໂອ້ ເອົານອນນຳກັນສອງຄົນຢູ່ນີ້ນະ. ສອງຄົນເນາະ. ອັນນີ້ແມ່ນເຮືອນຜູ້ໃດທາງນີ້ນະ? ໝູຫັ້ນ. ອັນນີ້ແມ່ນສອງຄົນຈຸນ້ອງຕັ້ງນຳກັນ ແມ່ນບໍ່? ແມ່ນ. ນອນນີ້ທຸກຄືນເນາະ ຕອນຄືນແລ້ວກໍມານອນນີ້. ຍັງໃໝ່ໆຢູ່ເນາະ. ກໍຈະເປັນບ່ອນນອນເນາະ ປົກກະຕິເລີຍ. ກໍມີຜູ້ບ່າວມາຫາ ບໍ່ມີ? ເອົາ ຂອບໃຈຫຼາຍໆເດີ. ກໍເປັນບ່ອນນອນທຳມະດານີ້ ທາງນີ້ກໍເປັນບ່ອນນອນເນາະ. ນີ້ ນີ້ ເນາະ ພໍ່ແມ່ພີ່ນ້ອງ ກໍຄື ນີ້ ເຮືອນເນາະ ເພິ່ນກໍຈະເຮັດປະມານນີ້ນີ້ ເປັນເສົາໄມ້ນ້ອຍໆຂຶ້ນມາ ກໍສູງພໍສົມຄວນແຫຼະ ແລ້ວກໍນີ້ຝາ ນີ້ ໄມ້ເຫ້ຍ ແລ້ວກໍນີ້ມຸງດ້ວຍຫຍ້າຫວາຍ ເປັນເຮືອນນ້ອຍໆ ແຕ່ວ່ານອນນຳກັນສອງຄົນເນາະ ພໍ່ແມ່ພີ່ນ້ອງ. ນີ້ ຄ້າຍໆກັນໝົດເລີຍນີ້ ໜຶ່ງຫຼັງເນາະ ສອງຫຼັງ ແລ້ວກໍຕໍ່ໄປ ສາມຫຼັງ. ຜູ້ບ່າວນີ້ຕິມາຕັ້ງເຮືອນໃຫ້ເຂົານະ ບໍ່ແມ່ນອະ? ສອງ ສາມ ສີ່ ສີ່ຫຼັງ ຫ້າຫຼັງ ຫົກ ມີຫົກຫຼັງ ແລ້ວກໍຢູ່ພຸ້ນອີກສີ່ຄົນ ພໍດີ 10 ຄົນເນາະ ທັງໝົດນະ. ອັນນີ້ຕັ້ງແບບເຮືອນຫຼັງດຽວ ຢູ່ຜູ້ດຽວນີ້ເນາະ. ເຮືອນນ້ອຍໆນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ນີ້ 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 ທາງນີ້ເປັນທາງດ້ານຫຼັງເນາະ. ໂອ້ໂທ້ ເນາະ ກໍມີທັງໝົດຢູ່ 10 ຄົນດ້ວຍກັນ 10 ຫຼັງ ກໍ 10 ບ່ອນນອນ ແຕ່ວ່າເພິ່ນຈະນອນນຳກັນບໍ່ ຫຼືກໍບໍ່ແນ່ໃຈ. ອັນນີ້ເປັນບ່ອນນັ່ງຫຼິ້ນ ເປັນໂຕະພ້ອມກັບຕັ່ງ. ອັນນີ້ມັນເພິ່ນແປງເອງອະ ຜູ້ຍິງເຂົາແປງອະ. ແມ່ນແລ້ວ. ໂອ້ ຄືເກັ່ງແທ້. ເຈົ້າບໍ່ມາຊ່ວຍອະ? ບໍ່. ເອົາມາຊ່ວຍເຂົາເດີ. ໂອ້ ຜູ້ໜຶ່ງຍາມມານັ່ງແມ່ ມານັ່ງແດ່ນະ. ໃຫ້ຜູ້ຍິງແປງແລ້ວຜູ້ຊາຍມານັ່ງເນາະ. ຜູ້ຊາຍບໍ່ແປງເນາະ. ບໍ່ແປງອະ? ຜູ້ຊາຍເຮົາບໍ່ແປງເຮືອນນ້ອຍຈັ່ງນີ້. ບໍ່ແປງ. ມາຫຼິ້ນນຳເຂົາເນາະ. ມານອນນຳເຂົາພ້ອມ. ເອົາ ຜູ້ຊາຍຕັ້ງເຮືອນເນາະ ນີ້ຜູ້ຍິງຕັ້ງເດ້ເນາະ. ນີ້ ອັນເພິ່ນຕັ້ງເຮືອນນີ້ເພື່ອຫຍັງເກາະ ຖາມເດ້. ຮະ? ເພິ່ນຕັ້ງເຮືອນນີ້ເຮັດຫຍັງ? ຕັ້ງໄວ້ມານອນໂດຍສະເພາະ. ໄວ້ໃຫ້ຜູ້ບ່າວມາຫຼິ້ນຫາ. ຕັ້ງເພື່ອສິ່ງນີ້ເລີຍ ໃຫ້ຜູ້ບ່າວມາຫຼິ້ນຫາເລີຍ. ຖ້າສົມມຸດວ່າເຈົ້າມາຫຼິ້ນ ຜູ້ສາວບໍ່ມັກນີ້ ເຈົ້າກໍກັບເນາະ. ມີຄົນຕ່າງບ້ານມາບໍ່? ມາ. ມາແລ້ວກໍມາລົມເນາະ. ຕອນທຳອິດນີ້ຢູ່ລຸ່ມ ຫຼືວ່າຂຶ້ນເທິງລົມກັນ? ຂຶ້ນເທິງໄດ້ ຢູ່ລຸ່ມໄດ້. ຖ້າຫາກວ່າເຂົ້າໃຈກັນ ມັກກັນກໍນອນນຳ. ແມ່ນ. ຖ້າບໍ່ມັກກໍກັບ. ໂດຍ ກໍເປັນປະມານນີ້ ພໍ່ແມ່ພີ່ນ້ອງ. ກະເນາະ ພໍ່ແມ່ພີ່ນ້ອງ ກໍຄືຂໍ້ມູນຄ່າວໆເນາະ ທີ່ເຮົາໄປສອບຖາມມາ ກະຄ້າຍໆກັນ ພໍ່ແມ່ພີ່ນ້ອງ ຈາກບ່ອນທີ່ເຮົາໄປມື້ວານນີ້ ເປັນບ້ານຫຍັງເກາະ ເອົາມາລະ ເຮົາໄປມື້ວານ ບ້ານດອນໄມ້ ບ້ານດອນໄມ້ເນາະ. ໂດຍ. ກະເປັນຊົນເຜົ່າລາວຫູຄືກັນ ພໍ່ແມ່ພີ່ນ້ອງ. ໂດຍ. ກະຈະມີແບບນີ້ ແບບດຽວກັນເປະເລີຍເນາະ ເຮືອນຂອງສາວໂສດເນາະ. ສະແດງໃຫ້ຮູ້ວ່າມີສາວໂສດຢູ່ບ້ານນີ້. ຖ້າວ່າຄົນຢູ່ບ້ານອື່ນບ້ານໄກມານະ ພໍ່ແມ່ພີ່ນ້ອງ ແບບເຂົ້າມາປຶບ ຖ້າເຫັນເຮືອນແບບນີ້ນີ້ ແມ່ນເລີຍ ເຮືອນສາວໂສດ ພໍ່ແມ່ພີ່ນ້ອງ ຊອກບໍ່ຍາກເນາະ. ແຕ່ວ່າການຊິຕົກລົງປົງໃຈນັ້ນກະໄປອີກແບບໜຶ່ງເນາະ ກະໄດ້ມາອູ້ມາລົມຄືກັບທົ່ວໆໄປຫັ້ນແຫຼະ ພໍ່ແມ່ພີ່ນ້ອງ. ເວລາເຮົາ ຫຼືວ່າຄົນເນາະ ກ່ອນຈະຮູ້ຈັກກັນກໍໄດ້ອູ້ໄດ້ລົມກັນ ທັກທາຍສະບາຍດີກັນ ຮູ້ຈັກຄຸ້ນເຄີຍ ຈຶ່ງສາມາດເປັນຊູ້ເປັນແຟນກັນຕໍ່ໄປເນາະ. ອັນນີ້ກໍແບບດຽວກັນ ຕ່າງແຕ່ວ່າເພິ່ນຕ້ອງມາຕັ້ງເຮືອນແບບນີ້ ຖ້າຄອບຄົວໃດມີລູກສາວເນາະ ຖ້າຫາກວ່າຢາກມີຄວາມເປັນສ່ວນຕົວ ກໍອອກມາຕັ້ງແບບນີ້ໄດ້ ແຕ່ບາງຄົນກໍບໍ່ຕັ້ງກໍມີເນາະ. ກໍເລີຍວ່າເອົາມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳກັນເນາະ. ລາຍລະອຽດກໍຢູ່ໃນຄລິບທີ່ເຮົາໄດ້ລົງໄປ ພໍ່ແມ່ພີ່ນ້ອງ ທັງສາມຊ່ອງດ້ວຍກັນ ຊ່ອງທາງດຳບ່າວລາວ ແລ້ວກໍທາງຊ່ອງຄູຄິວເນາະ. ຊ່ອງດຳບ່າວລາວຫັ້ນ ຊ່ອງໃຫຍ່ເພິ່ນຈະບໍ່ລົງແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ຕອນນີ້ລົງມາເປັນຊ່ອງນ້ອຍເພິ່ນ ກໍຄື ດຳ ເປັນພາສາໄທເນາະ ແລ້ວກໍຕາມດ້ວຍພາສາອັງກິດລາວ LAOS ໂດຍ ບໍ່ ນີ້ແຫຼະ ເນາະ ຖ້າຫາກວ່າທ່ານໃດຍັງບໍ່ໄດ້ເຂົ້າໄປຕິດຕາມ ກໍໄປຕິດຕາມຢູ່ຊ່ອງເພິ່ນ ແລ້ວກໍເປັນກຳລັງໃຈໃຫ້ເພິ່ນໄດ້ ພໍ່ແມ່ພີ່ນ້ອງເນາະ. ກະສຳລັບຄລິບນີ້ ບ່າວລີກໍເອົາມາຕ້ອນມາຝາກເນາະ ເປັນບ້ານສາວໂສດ ໂອ້ ຫຼາຍພໍສົມຄວນຢູ່ນີ້ ມີນຳກັນຢູ່ 10 ປາຍຄົນພຸ້ນແຫຼະ ຕາມບ່າວລີຄິດນະ ແຕ່ມາມື້ນີ້ກໍບໍ່ຄົບ ມານຳກັນເຈັດຄົນ ເພາະວ່າບາງຄົນກໍໄປວຽກໄປງານຫັ້ນນະເນາະ. ກະເອົາມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ຖ້າຫາກຂໍ້ມູນໃນຄລິບມັນຜິດພາດປະການໃດເນາະ ທີມງານເຮົາກໍຂໍໂທດຂໍອະໄພນຳເນາະ. ຖ້າຫາກອັນໃດມັນຖືກມັນຕ້ອງກໍເອົາໄປພິຈາລະນາ ພໍ່ແມ່ພີ່ນ້ອງເນາະ. ກໍຝາກອີກເທື່ອໜຶ່ງ ທ່ານໃດເຂົ້າມາຮັບຊົມຄລິບຂອງພວກເຮົາໃນມື້ນີ້ເນາະ ທັງສາມຊ່ອງເລີຍ ເວີຊັນນີ້ນະ ບ້ານສາວໂສດນະ ກໍຢາກໃຫ້ມີການພິຈາລະນາກ່ອນເນາະ ວ່າ ເບິ່ງເພື່ອຄວາມບັນເທີງ. ແມ່ນໆໆ ເບິ່ງເພື່ອຄວາມບັນເທີງເນາະ ພໍ່ແມ່ພີ່ນ້ອງເນາະ. ກໍບໍ່ຕ້ອງເອົາໄປເມັ້ນແບບລົບໆ ເສຍໆ ຫາຍໆ ເນາະ ເພາະວ່າເຮົາກໍບໍ່ຢາກໃຫ້ມັນມີປະເດັນແບບນັ້ນເນາະ. ສິ່ງທີ່ເຮົາມາເກັບພາບ ຖ່າຍໄປກໍເພື່ອໃຫ້ຜູ້ທີ່ບໍ່ເຄີຍຮູ້ເຄີຍເຫັນໄດ້ຮັບຮູ້ນຳເຮົາເນາະ. ໂອເຄ ສຳລັບຄລິບນີ້ທີມງານເຮົາກໍຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ສະບາຍດີ.